ສະບາຍດີພີ່ນ້ອງທຸກທ່ານ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ພະຄຳຂອງພະເຈົ້າ ຢູ່ໃນລາຍການໃຫ້ກຳລັງໃຈໂດຍພະຄຳຂອງພະເຈົ້າອີກເທື່ອໜຶ່ງ. ເຊິ່ງມື້ນີ້ເຮົາຈະມາສືບຕໍ່ພະຄຳຂອງພະເຈົ້າຢູ່ໃນ 2 ຕີໂມທຽວ ບົດທີ 4 ຢູ່ໃນຂໍ້ທີ 9 ຫາຂໍ້ທີ 18 ຢູ່ໃນຂໍ້ທີ 9 ຫາຂໍ້ທີ 18 ຊຶ່ງຂ້າພະເຈົ້າຈະອ່ານບາງຂໍ້ໃຫ້ພີ່ນ້ອງໄດ້ຕິດຕາມນຳກັນ. ຈົ່ງຮີບຮ້ອນໃຫ້ມາຫາເຮົາໄວໆ, ເພາະເດມາໄດ້ຫຼົງຮັກສິ່ງຂອງຝ່າຍໂລກເສຍແລ້ວ ແລະ ໄດ້ປະຖິ້ມເຮົາໜີໄປເມືອງເທສະໂລນິກ. ເກເຊັນໄດ້ໄປແຂວງຄາລາເຕຍ ແລະ ຕີໂຕໄດ້ໄປເມືອງອັນຕິໂອເຄຍ. ມີແຕ່ລູກາເທົ່ານັ້ນທີ່ຢູ່ກັບເຮົາ. ຈົ່ງເອົາມາລາໂກມານຳເຈົ້າດ້ວຍ, ເພາະວ່າເພິ່ນຊ່ວຍເຮົາຫຼາຍໃນພາລະກິດການຮັບໃຊ້ ແລະ ເຮົາໄດ້ໃຊ້ຕີຄີໂກໄປທີ່ເມືອງເອເພໂຊ. ເມື່ອເຈົ້າມາ, ຈົ່ງເອົາເສື້ອຄຸມທີ່ເຮົາໄດ້ປະໄວ້ກັບລາໂປທີ່ເມືອງໂທອາດນັ້ນມານຳດ້ວຍ. ຈົ່ງນຳໜັງສືຕ່າງໆມາເໝືອນກັນ, ເປັນຕົ້ນໜັງສືທີ່ຂຽນໄວ້ໃນແຜ່ນໜັງນັ້ນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນພີ່ນ້ອງ. ພະເຈົ້າ, ພວກລູກສັນລະເສີນນະມັດສະການພະອົງ, ຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງພວກຂ້ານ້ອຍທັງຫຼາຍ. ຂໍພະວິນຍານບໍລິສຸດເຈົ້າຊົງໂຜດນຳໃນໂອກາດຕໍ່ໄປ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກ, ຢູ່ໃນທີ່ນີ້ ພະເຈົ້າຊົງສັດຊື່ພີ່ນ້ອງ, ຊຶ່ງຫົວຂໍ້ທີ່ຈະນຳພີ່ນ້ອງໄດ້ສຶກສາຮ່ວມກັນ. ພະເຈົ້າຊົງສັດຊື່ໃນຂະນະທີ່ໂປໂລຖືກຕໍ່ຕ້ານ. ໃນຂະນະທີ່ໂປໂລຖືກຕໍ່ຕ້ານ ໝາຍຄວາມວ່າສະຖານະການຕ່າງໆນີ້ບໍ່ເອື້ອອຳນວຍ, ຂະນະນັ້ນແມ່ນເພິ່ນຖືກມີຄວາມຍາກລຳບາກພີ່ນ້ອງ. ສະນັ້ນພີ່ນ້ອງ, ໃນຂະນະທີ່ຖືກຕໍ່ຕ້ານນີ້ ໂປໂລສັດຊື່ແນວໃດພີ່ນ້ອງ? ພະເຈົ້າໄດ້ສັດຊື່ຕໍ່ໂປໂລ ແລະ ໂປໂລໄດ້ສັດຊື່ຕໍ່ພະເຈົ້າແນວໃດ? ເຮົາຊິມາເບິ່ງ. ອັນທີໜຶ່ງພີ່ນ້ອງ, ສັດຕູ ແລະ ເພື່ອນຂອງໂປໂລນີ້ໄດ້ຕໍ່ສູ້ ແລະ ເພື່ອນບາງຄົນນັ້ນໄດ້ປະຖິ້ມເພິ່ນໄປພີ່ນ້ອງ ໃນບົດທີ 4 ຂໍ້ທີ 9 ເຖິງຂໍ້ທີ 16. ສະນັ້ນໃນຈົດໝາຍພາກສະບັບສຸດທ້າຍນີ້ ອາຈານໂປໂລໄດ້ເລັ່ງໃຫ້ຕີໂມທຽວມາຫາໂດຍໄວ. ພີ່ນ້ອງທີ່ຮັກ, ເມື່ອເວລາມັນນ້ອຍເນາະ, ເພິ່ນຕ້ອງການໃຫ້ເພື່ອນຜູ້ຮັບໃຊ້ພະເຈົ້າທີ່ເພິ່ນໄວ້ວາງໃຈທີ່ສຸດ ໃຫ້ມາຫາເພິ່ນໂດຍໄວ. ເພາະເພິ່ນຮູ້ວ່າເວລາຂອງເພິ່ນນັ້ນມີໜ້ອຍຫຼາຍທີ່ສຸດເນາະ, ມີໜ້ອຍຫຼາຍທີ່ສຸດພີ່ນ້ອງ. ສະນັ້ນຖ້າໃນຊີວິດຂອງເຮົາ ຖ້າເຮົາຮູ້ວ່າໃກ້ເວລາແລ້ວເຮົາຊິຈາກໂລກນີ້ໄປ ຫຼືໃກ້ເວລາແລ້ວພີ່ນ້ອງທີ່ເຮົາຈະໄດ້ປະໜ້າທີ່ນີ້, ເຮົາຈະຕ້ອງຫາເລືອກເຟ້ນເອົາຄົນທີ່ເຮົາໄວ້ວາງໃຈທີ່ສຸດ ເພື່ອມາສືບສານຕໍ່ວຽກງານທີ່ເຮົາເຮັດ ແລະ ວຽກງານທີ່ພະເຈົ້າໄດ້ມອບໝາຍໃຫ້. ສະນັ້ນພີ່ນ້ອງທີ່ຮັກ, ອັນນີ້ເປັນຂໍ້ຄິດສຳລັບເຮົາທັງຫຼາຍ. ຫຼາຍຕໍ່ຫຼາຍຄັ້ງຄຣິສຕະຈັກມີບັນຫາ, ວຽກງານມີບັນຫາປັດຈຸບັນນີ້ ເພາະວ່າຜູ້ນຳນີ້ຢູ່ໄປຢູ່ໄປຮອດມື້ພະເຈົ້າເອົາໄປແລ້ວກໍໄປເລີຍ. ຊຶ່ງມັນມີຜົນຕໍ່ຄົນລຸ້ນຫຼັງ, ລຸ້ນສືບທອດພີ່ນ້ອງ, ເພາະເຮົາບໍ່ໄດ້ສ້າງເຂົາ. ຫຼືບາງເທື່ອເຮົາໄປມອບໝາຍງານໃຫ້ຄົນທີ່ບໍ່ໄດ້ມີຂອງປະທານ ຫຼືຄົນທີ່ບໍ່ໄດ້ສັດຊື່ຕໍ່ພະຄຳຂອງພະເຈົ້າ. ສະນັ້ນເມື່ອເຂົາມານຳຕໍ່ທ່ານທັງຫຼາຍ ກໍຈະເຮັດໃຫ້ພັນທະກິດຂອງພະເຈົ້າມີບັນຫາ ຫຼືວຽກງານໃນຄອບຄົວຂອງທ່ານກໍເຊັ່ນດຽວກັນ. ຖ້າລູກຫຼານຂອງພີ່ນ້ອງຜູ້ທີ່ບໍ່ໄດ້ສັດຊື່, ບໍ່ໄດ້ທຸ່ມເທ, ບໍ່ໄດ້ອຸທິດຕົນເອງຕໍ່ທຸລະກິດທີ່ພີ່ນ້ອງມອບໝາຍໃຫ້, ພັນທະກິດຂອງພະເຈົ້າໃນຄຣິສຕະຈັກເຊັ່ນດຽວກັນ. ຫຼາຍຕໍ່ຫຼາຍຄັ້ງເຮົາມອບໝາຍໃຫ້ ເພາະວ່າຫຍັງພີ່ນ້ອງ? ເພາະວ່າຄົນນັ້ນເປັນເດັກໂປດຂອງເຮົາ, ເປັນຄົນທີ່ຫຍັງພີ່ນ້ອງ? ເຮົາຮັກ. ທັງໆທີ່ເຂົາກໍບໍ່ໄດ້ເຮັດວຽກແບບຈິງຈັງທຸ່ມເທ ພິສູດໃຫ້ເຫັນ. ສະນັ້ນໂປໂລນີ້ມີຄົນຫຼາຍຄົນຕິດຕາມລາວ, ແຕ່ວ່າລາວບໍ່ໄດ້ໄວ້ວາງໃຈທຸກຄົນ. ບາງຄົນຕິດຕາມໄປແລ້ວກໍຕໍ່ສູ້, ບາງຄົນກໍລະຖິ້ມລາວໄປ ໃນຂະນະທີ່ປະເຊີນກັບບັນຫາຕ່າງໆ. ພີ່ນ້ອງ, ເວລາເຮົາສະໜຸກສຸກສະບາຍ, ເວລາເຮົາປະສົບຄວາມສຳເລັດນີ້, ເພື່ອນຜູ້ຮັບໃຊ້, ເພື່ອນຮ່ວມງານເປັນຫຍັງພີ່ນ້ອງ? ຮູ້ສຶກວ່າຕິດຕາມ. ແຕ່ເມື່ອເຮົາປະເຊີນກັບບັນຫາ ລາງເທື່ອເຂົາກໍຈະປະເຮົາພີ່ນ້ອງ. ອັນນີ້ຄືເລື່ອງຈິງຂອງຊີວິດພີ່ນ້ອງ, ເລື່ອງຈິງທີ່ເກີດຂຶ້ນໃນໂລກນີ້. ສະນັ້ນພີ່ນ້ອງ, ເຖິງວ່າຄົນອື່ນຊິປະກໍຕາມ, ແຕ່ໂປໂລຍັງສັດຊື່ໃນພະເຈົ້າ, ຍັງທຸ່ມເທຮັບໃຊ້ຈົນເຖິງນາທີສຸດທ້າຍ ແລະ ລາວຍັງຊອກຫາຄົນທີ່ລາວໄວ້ວາງໃຈ ຄືຕີໂມທຽວ ຕ້ອງມາໂດຍໄວ, ຕ້ອງມາໂດຍໄວ ພີ່ນ້ອງທີ່ຮັກ. ເພາະ າະຫຍັງເພິ່ນວ່າ ເພາະເດມານີ້ໄດ້ຫຼົງຮັກໂລກ ແລະ ສິ່ງຂອງທີ່ຢູ່ໃນໂລກເສຍແລ້ວ. ໝາຍຄວາມວ່າເດມານີ້ແມ່ນຜູ້ໜຶ່ງ ພີ່ນ້ອງ ທີ່ຕິດຕາມເພິ່ນ. ສະນັ້ນ ພີ່ນ້ອງ ຄົນທີ່ຮັບໃຊ້ນຳກັນກັບພີ່ນ້ອງ ບາງຄົນຊິຫຼົງຈາກທາງຂອງພະເຈົ້າ. ຫຼົງຈາກທາງຂອງພະເຈົ້າໄປຮັກໂລກ ແລະ ສິ່ງຂອງໃນໂລກ. ເຖິງວ່າພະເຈົ້າຈະບອກວ່າຢ່າຮັກໂລກ ແລະ ສິ່ງຂອງທີ່ຢູ່ໃນໂລກ. ຮັກໂລກໃນທີ່ນີ້ບໍ່ໄດ້ໝາຍຄວາມວ່າໂລກ ແຕ່ມັນໝາຍເຖິງກິດຈະການຂອງໂລກ ພີ່ນ້ອງ. ຄືຄວາມຊົ່ວຕ່າງໆທີ່ໂລກນິຍົມ, ບໍ່ໄດ້ໝາຍຄວາມວ່າໂລກທີ່ພະເຈົ້າສ້າງ. ແນ່ນອນເຮົາຕ້ອງຮັກ, ເຮົາຕ້ອງອະນຸລັກຮັກສາສິ່ງແວດລ້ອມຫຍັງຕ່າງໆຢູ່ແລ້ວ. ແຕ່ຄວາມໝາຍກິດຈະການທີ່ຊົ່ວຊ້າຂອງໂລກ ທີ່ຜິດຕໍ່ພະຄຳຂອງພະເຈົ້າ, ເດມາໄດ້ໄປແລ້ວ. ເພາະນີ້ແຫຼະ ພີ່ນ້ອງ ຈຶ່ງເຮັດໃຫ້ອາຈານເປົາໂລນີ້ຮູ້ສຶກຊ້ຳໃຈ, ຈຶ່ງຄິດເຖິງຕີໂມທຽວ ພີ່ນ້ອງ. ສະນັ້ນ ໃນຂະນະທີ່ພີ່ນ້ອງຮັບໃຊ້ພະເຈົ້ານີ້ ອາດຈະມີບາງຄົນ ພີ່ນ້ອງ ບໍ່ພຽງແຕ່ຕໍ່ສູ້ ແລະ ປະຖິ້ມພີ່ນ້ອງ, ແຕ່ພີ່ນ້ອງ ພະເຈົ້າຈະໃຫ້ບາງຄົນ, ພະເຈົ້າເປັນຜູ້ທີ່ສັດຊື່, ຈະໃຫ້ບາງຄົນທີ່ພີ່ນ້ອງໄວ້ວາງໃຈໄດ້ ແລະ ມາທັນເວລາສະເໝີ. ສະນັ້ນເພິ່ນບອກວ່າ ໄດ້ໄປທີ່ເມືອງເທສະໂລນິກ ຢູ່ໃນຂໍ້ທີ 10 ເນາະ, ລາວໄດ້ໜີໄປແລ້ວ. ແລະ ບັນດາເພື່ອນສະໜິດຂອງເປົາໂລ ສ່ວນຫຼາຍກໍແມ່ນໜີປະເພິ່ນ. ແຕ່ໃນຫຼັກຖານທາງປະຫວັດສາດ ແລະ ພະຄຳພີນີ້ ນອກເໜືອຈາກຕີໂມທຽວແລ້ວ ພີ່ນ້ອງ ຄືທ່ານໝໍລູກາ ທີ່ຢູ່ຄຽງຂ້າງຂອງເພິ່ນໃນຍາມຍາກລຳບາກ. ທ່ານໝໍລູການັ້ນ ພີ່ນ້ອງ ເປັນຜູ້ທີ່ຢູ່ຄຽງຂ້າງອາຈານເປົາໂລ. ສະນັ້ນເພິ່ນຈຶ່ງບັນທຶກ, ເພິ່ນຂຽນພະຄຳຂອງພະເຈົ້ານີ້ ຈຶ່ງໄດ້ຮູ້ກ່ຽວກັບເລື່ອງຄວາມລະອຽດຂອງອາຈານເປົາໂລໃນການຮັບໃຊ້ພະເຈົ້າ. ສະນັ້ນ ພີ່ນ້ອງທີ່ຮັກ, ພະຄຳຂອງພະເຈົ້າໄດ້ບອກຢ່າງໃດ? ສະນັ້ນເພິ່ນຈຶ່ງຮູ້ສຶກໂດດດ່ຽວ, ແຕ່ເພິ່ນຍັງຢືນຢັດໃນຄວາມຈິງແຫ່ງພະຄຳຂອງພະເຈົ້າ. ພີ່ນ້ອງທີ່ຮັກ, ເວລາເຮົາໂດດດ່ຽວ, ເວລາເຮົາຮູ້ສຶກວ່າບໍ່ມີໃຜສະໜັບສະໜູນໃນການຮັບໃຊ້ພະເຈົ້າ, ເຮົາຍັງຈະຍຶດໝັ້ນໃນພະຄຳຂອງພະເຈົ້າ, ຍຶດໝັ້ນໃນການຊົງເອີ້ນຂອງພະເຈົ້າເໝືອນອາຈານເປົາໂລບໍ່? ພີ່ນ້ອງທີ່ຮັກ, ແນ່ນອນອາດຈະບໍ່ມີທຸກຄົນທີ່ສະໜັບສະໜູນເຮົາ, ແຕ່ພະເຈົ້າຈະໃຫ້ບາງຄົນທີ່ຢູ່ຄຽງຂ້າງເຮົາ ໃນຂະນະທີ່ເຮົາມີຄວາມຍາກລຳບາກ. ສະນັ້ນ ຢູ່ໃນພະຄຳຂອງພະເຈົ້າ ຢູ່ໃນໂກໂລໄຊບົດທີ 4 ຂໍ້ 14, ຟີລິບປອຍບົດທີ 2 ຂໍ້ທີ 20 ເຖິງຂໍ້ທີ 22 ກໍໄດ້ກ່າວເຖິງສິ່ງເຫຼົ່ານີ້ເຊັ່ນດຽວກັນ. ພີ່ນ້ອງທີ່ຮັກທັງຫຼາຍ, ເຮົາຊິມາເບິ່ງປະການທີສອງນຳກັນ ພີ່ນ້ອງ. ພະເຈົ້າສັດຊື່ໃນຂະນະທີ່ເປົາໂລຖືກໂດດດ່ຽວ ຫຼືວ່າຖືກຕໍ່ຕ້ານແນວໃດ? ປະການທີສອງ ພີ່ນ້ອງ, ພະເຈົ້າຊົງປົດປ່ອຍອາຈານເປົາໂລ ຢູ່ໃນຂໍ້ທີ 17 ເຖິງຂໍ້ທີ 18. ພະເຈົ້າໃຫ້ເປົາໂລນີ້ມີຄວາມກ້າຫານ ທີ່ຈະປະກາດຂ່າວປະເສີດ, ປົດປ່ອຍຄວາມຢ້ານອອກໄປ ພີ່ນ້ອງ. ພະເຈົ້າຊ່ວຍແກ້ໄຂ, ປະທານຄວາມກ້າຫານໃຫ້ແກ່ເພິ່ນ. ຄວາມຢ້ານ, ຄວາມກົວ, ຄວາມໂດດດ່ຽວ ພະເຈົ້າເອົາອອກໄປ. ສະນັ້ນ ພະເຈົ້າໃຫ້ເປົາໂລມີຄວາມກ້າຫານໃນການປະກາດຂ່າວປະເສີດ, ເພາະເພິ່ນຮູ້ວ່າເຄັດລັບຂອງຄວາມກ້າຫານ ແລະ ຄວາມເຂັ້ມແຂງນັ້ນແມ່ນມາຈາກພະເຈົ້າ ພີ່ນ້ອງ. ສະນັ້ນ ພະຄຳຂອງພະເຈົ້າບອກວ່າ ເຮົາສາມາດສູ້ກັບທຸກສິ່ງໄດ້ໂດຍພະອົງຜູ້ຊົງຊູກຳລັງເຮົາ. ຢູ່ໃນຟີລິບປອຍບົດ 4 ຂໍ້ 13 ເຊິ່ງເພິ່ນເປັນຜູ້ຂຽນຈົດໝາຍສະບັບນີ້ເຊັ່ນດຽວກັນ. ເພິ່ນມີປະສົບການຈິງ ພີ່ນ້ອງ. ພະເຈົ້າໄດ້ເອົາຄວາມຢ້ານ, ຄວາມອ່ອນແອຕ່າງໆອອກໄປ. ພີ່ນ້ອງທີ່ຮັກ, ບໍ່ໄດ້ໝາຍຄວາມເປັນຜູ້ຮັບໃຊ້ ເຫັນການອັດສະຈັນຍິ່ງໃຫຍ່ ຈະບໍ່ມີຄວາມຢ້ານເລີຍ. ບາງຄັ້ງກໍເກີດຄວາມຢ້ານ ພີ່ນ້ອງ, ບາງຄັ້ງກໍເກີດຄວາມອ່ອນແອ. ແຕ່ວ່າຢ່າໃຫ້ສິ່ງເຫຼົ່ານັ້ນມາຢຸດເຮົາໃນການຕິດຕາມພະເຈົ້າ ແລະ ການຮັບໃຊ້ພະເຈົ້າ. ເພິ່ນໄດ້ຫຍັງ ພີ່ນ້ອງ? ປະກາດພະຄຳຂອງພະເຈົ້າຢ່າງເຕັມທີ່ ຈົນເຖິງນາທີສຸດທ້າຍຂອງຊີວິດ. ປະກາດຢ່າງເຕັມທີ່ ພີ່ນ້ອງ. ບໍ່ພຽງຄົນຢູ່ຂ້າງໆຂອງອາຈານເປົາໂລຈະໄດ້ຍິນຂ່າວປະເສີດ ແລະ ພະຄຳຂອງພະອົງ, ແມ້ກະທັ່ງຄົນຕ່າງຊາດ ພີ່ນ້ອງ. ເພິ່ນໃຫ້ພະຄຳຂອງພະເຈົ້ານັ້ນໄດ້ຂະຫຍາຍອອກໄປ, ໃຫ້ຂ່າວປະເສີດຂະຫຍາຍອອກໄປໂດຍຜ່ານຊີວິດຂອງເພິ່ນ. ອັນນີ້ເປັນແບບຢ່າງທີ່ດີ ພີ່ນ້ອງ. ສະນັ້ນ ເພິ່ນຢາກໃຫ້ຕີໂມທຽວເນາະ ເປັນສິດເອກຂອງເພິ່ນທີ່ເພິ່ນສ້າງ, ເປັນລູກຝ່າຍວິນຍານຂອງເພິ່ນ, ເປັນຜູ້ຮັບໃຊ້ນັ້ນ ມາຫາເພິ່ນເພື່ອເບິ່ງແບບຢ່າງ, ເຫັນແບບຢ່າງ ແລະ ຢູ່ຄຽງຂ້າງໃນຍາມທີ່ເພິ່ນໂດດດ່ຽວເຊັ່ນດຽວກັນ. ພີ່ນ້ອງທີ່ຮັກທັງຫຼາຍ, ສະນັ້ນອາຈານເປົາໂລນັ້ນເປັນຕົວຢ່າງໃນດ້ານຄວາມເຊື່ອໃນພະເຈົ້າ. ເປັນຕົວຢ່າງ ພີ່ນ້ອງ. ສະນັ້ນຊີວິດຂອງເຮົາໃນຖານະເຮົາເປັນຜູ້ຮັບໃຊ້, ເປັນຄຣິສຕຽນທີ່ເຊື່ອພະເຢຊູມານານນີ້, ເຮົາສາມາດເປັນຕົວຢ່າງໃຫ້ກັບພີ່ນ້ອງ ໄດ້ດີແລ້ວຫຼືຍັງ ພີ່ນ້ອງ? ຂໍພະເຈົ້າຊ່ວຍເຮົາທັງຫຼາຍ ໃນຂະນະທີ່ເຮົາປະເຊີນກັບຄວາມຍາກລຳບາກ ຫຼາຍຢ່າງບໍ່ເອື້ອອຳນວຍ, ເຮົາຍັງຈະສັດຊື່ໃນການມານະມັດສະການພະເຈົ້າ, ສັດຊື່ໃນການເທດສະໜາ, ສັດຊື່ໃນການສັ່ງສອນພະຄຳຂອງພະເຈົ້າ ແລະ ສັດຊື່ໃນການເປັນພະຍານໃນການດຳເນີນຊີວິດແລ້ວຫຼືຍັງ ພີ່ນ້ອງ? ຂໍພະເຈົ້າຊ່ວຍຂ້ານ້ອຍ ແລະ ທ່ານທັງຫຼາຍ. ເພື່ອຫຍັງ ພີ່ນ້ອງ? ເພິ່ນມີຄວາມໝັ້ນໃຈ ພີ່ນ້ອງ, ອາຈານເປາໂລ ໃນຄວາມພົ້ນ ແລະ ມີຄວາມໝັ້ນໃຈວ່າເພິ່ນຈະໄດ້ຮັບບຳເນັດເມື່ອເພິ່ນໄປຢູ່ສະຫວັນກັບພະເຈົ້າ. ສະນັ້ນເພິ່ນໝັ້ນໃຈເຫຼືອເກີນ ພີ່ນ້ອງ. ສະນັ້ນເພິ່ນຈຶ່ງກ່າວໃນພະຄຳຂອງພະເຈົ້າເນາະ, ເພິ່ນວ່າເພິ່ນພ້ອມໃນການສ່ອງສະຫວ່າງມາປາກົດຂອງພະອົງ. ສະນັ້ນຫຼາຍເທື່ອຄຣິສຕຽນເຮົາບໍ່ພ້ອມ, ຜູ້ຮັບໃຊ້ພະເຈົ້າບໍ່ພ້ອມ ພີ່ນ້ອງ. ເພາະຫຍັງ? ບໍ່ໄດ້ທຸ່ມເທເຕັມທີ່ໃນການຮັບໃຊ້, ບໍ່ໄດ້ເປັນພະຍານເລື່ອງພະຄຳຂອງພະເຈົ້າ, ເລື່ອງຂອງພະຄຣິດເທົ່າທີ່ຄວນ. ກໍເລີຍບໍ່ຢາກໃຫ້ພະເຢຊູມາໄວປານໃດ. ເຖິງວ່າເຮົາຊິຮ້ອງເພງມາຣານາທາ, ບັດເອົາແທ້ໆໄປຖາມວ່າ ໂອ້ ເຫດການຕ່າງໆເກີດຂຶ້ນຫຼາຍຢ່າງ, ບາງເທື່ອຢ້ານ ພີ່ນ້ອງ, ບໍ່ພ້ອມ. ຢ້ານພະເຢຊູມາໄວ ເພາະຍັງບົກຜ່ອງໃນການຮັບໃຊ້, ຍັງບົກຜ່ອງໃນການດຳເນີນຊີວິດ. ອາຈານເປາໂລນີ້ບໍ່ມີຄວາມຢ້ານເດ້ ພີ່ນ້ອງ. ເພິ່ນພ້ອມ, ເພິ່ນວ່າເຖິງວ່າຈະຕາຍ ຫຼື ມີຊີວິດຢູ່ ກໍໃຫ້ຖວາຍກຽດແກ່ພະເຈົ້າ. ອັນນີ້ເປັນເລື່ອງທີ່ເຮົາຄວນຮຽນຮູ້ ແລະ ເອົາເປັນແບບຢ່າງ ພີ່ນ້ອງ. ແລະ ເພິ່ນບອກໝັ້ນໃຈເລີຍວ່າ ເພິ່ນຈະພ້ອມໃນການຍິນດີສ່ອງສະຫວ່າງມາປາກົດຂອງພະອົງ. ເພາະວ່າເພິ່ນດຳເນີນຊີວິດດ້ວຍຄວາມຮັບຜິດຊອບ, ຮັບໃຊ້ພະເຈົ້າດ້ວຍຄວາມຮັບຜິດຊອບ ຕາມທີ່ພະເຈົ້າໄດ້ຊົງເອີ້ນເພິ່ນ. ພີ່ນ້ອງທີ່ຮັກທັງຫຼາຍ, ຫຼາຍຄັ້ງເຮົາບໍ່ພ້ອມ. ເພາະຫຍັງ ພີ່ນ້ອງ? ເພາະເຮົາບໍ່ໄດ້ເຮັດຕາມພະຄຳຂອງພະເຈົ້າເທົ່າທີ່ຄວນ. ສະນັ້ນຢູ່ໃນຟີລິບໄປບົດທີ 4 ຂໍ້ 13 ກໍບອກເນາະວ່າ ເຮົາສາມາດສູ້ກັບທຸກສິ່ງໄດ້ໂດຍພະອົງຜູ້ຊົງຊູກຳລັງເຮົາ. ກິດຈະການບົດທີ 2 ຂໍ້ 24, ເອເພໂຊບົດທີ 3 ຂໍ້ທີ 21 ພີ່ນ້ອງ, ໃຫ້ຖວາຍກຽດແກ່ພະເຈົ້າໃນຄຣິສຕະຈັກ ແລະ ໃນພະເຢຊູ. 2 ເປໂຕບົດທີ 3 ຂໍ້ 18. ສະນັ້ນຂໍພະເຈົ້າຊ່ວຍຂ້ານ້ອຍ ແລະ ທ່ານທັງຫຼາຍ ທີ່ຈະກ້າຫານ ທີ່ຈະຢືນຢັດໃນຄວາມຈິງແຫ່ງພະຄຳຂອງພະເຈົ້າ, ທີ່ຈະທຸ່ມເທຮັບໃຊ້ພະເຈົ້າ, ແມ້ບາງຄັ້ງສະຖານະການອາດຈະບໍ່ໄດ້ເອື້ອອຳນວຍ, ແມ້ບາງຄັ້ງອາດຈະຮູ້ສຶກໂດດດ່ຽວ ພີ່ນ້ອງ, ແຕ່ພະເຈົ້າຢູ່ຄຽງຂ້າງເຮົາສະເໝີ ແລະ ພະອົງຢູ່ກັບເຮົາ ແລະ ພະອົງຈະພ້ອມທີ່ຈະຊ່ວຍເຮົາ ແລະ ສົ່ງຄົນອື່ນມາຊ່ວຍເຮົາ. ແມ້ອາດຈະມີຫຼາຍຄົນລະເລີຍ, ລະຖິ້ມ, ແຕ່ພະເຈົ້າຈະບໍ່ຖິ້ມເຮົາຈັກເທື່ອ. ພະອົງບອກວ່າພະອົງຈະບໍ່ປະເຮົາໃຫ້ເປັນລູກກຳພ້າ, ແຕ່ພະອົງຈະຢູ່ກັບເຮົາ. ເອເມນ ພີ່ນ້ອງ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນ. ພະເຈົ້າພະບິດາ, ພວກລູກໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະວິນຍານບໍລິສຸດເຈົ້າຊ່ວຍພວກຂ້ານ້ອຍຈະຈື່ຈຳ ແລະ ນຳໃຊ້ຖ້ອຍຄຳຂອງພະອົງໃນການດຳເນີນຊີວິດ ແລະ ການຮັບໃຊ້ພະອົງຮ່ວມກັນ ໃນພະນາມເຢຊູຄຣິດເຈົ້າ. ອາເມນ, ອາເມນ, ອາເມນ.